ປູກແຫ້ງນີ້ ອ້າຍ ຕົວນີ້ນີ້ ແປງຂອງເຮົາ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືນ. ສຳລັບມື້ນີ້ຂ້ອຍກະພາຜົວເຂົ້າໄຮ່ຄືເກົ່າ ເຂົ້າເສຍຫຍ້າ ເພາະວ່າເຮົາຈະເສຍຫຍ້າກະຍັງບໍ່ທັນໄດ້ສຳເລັດ ເຮົາກະຕ້ອງເລັ່ງເລີຍ. ໂອເຄ ມີແຕ່ທຸກຄົນຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິເລີ່ມອອກມາເສຍຫຍ້າ. ມື້ນີ້ແມ່ນເຮົາເສຍຫຍ້ານີ້ແຫຼະ ໃກ້ໆທ່ຽງ ເພາະວ່າເຮົາເບິ່ງບັນຍາກາດຄືຊິແດດເນາະ ເຮົາກະເລີຍມາເສຍຫຍ້າບ່ອນຮົກແຮງອັນນີ້ເນາະ. ນີ້ ໃກ້ໆທ່ຽງຂອງເຮົາ. ມື້ກ່ອນນີ້ແມ່ນນັ້ນພຸ້ນ ເຮົາໄປເສຍຫຍ້າຢູ່ເທິງພຸ້ນເນາະ ບ່ອນປ່າແຄມພຸ້ນຢູ່ເທິງ. ຢູ່ນີ້ມີຢູ່ແຄມແຕ່ບໍ່ຫຼາຍ ຫຼາຍອັນໂຕຫຍ້ານ້ອຍໆຫັ້ນເນາະ. ແດດກະສ່ອງແຮງແລ້ວ. ມື້ນີ້ນີ້ລືມຖືໝວກມາອີກພີ່ນ້ອງ ແຕ່ວ່າດີເສື້ອນີ້ມີໝວກອີກເນາະ. ເວລາເຮົາເສຍຫຍ້າ ເຮົາຕ້ອງຫຼົກໄປນຳແບບນີ້ນະ. ກັບເຫຼັກແຫວກນີ້ເຮົາເສຍສະບາຍ ຖ້າວ່າໃສ່ກັບຈອບນີ້ ຄືທຸກຄົນວ່າໃສ່ຈອບນີ້ ຖ້າວ່າເຮົາຢືນເສຍແບບນີ້ນີ້ ເສຍແບບນີ້ ຫຍ້າແຖວຕົ້ນເຂົ້ານີ້ເຮົາຈະບໍ່ໄດ້ຫຼົກ ເພາະວ່າເຮົາຢືນ ເຮົາບໍ່ໄດ້ກົ້ມເນາະ. ຖ້າເຮົາເສຍກັບຫຍ້າແບບນີ້ນີ້ ເຮົາກົ້ມເລີຍແບບນີ້ນະ ເຮົາກໍຫຼົກໄປນຳນີ້ ແບບນີ້ນະ. ທີ່ມັນຕິດກັບຕົ້ນເຂົ້ານີ້ ເຮົາກໍຫຼົກເລີຍແບບນີ້ນະ ຫຍ້າມັນກໍຈະລະອຽດດີ. ຖ້າວ່າໃສ່ກັບຈົກກັບຈອບນີ້ແບບນີ້ແຫຼະ ມັນບໍ່ຄ່ອຍລະອຽດປານໃດ. ຖ້າຢາກໃຫ້ລະອຽດກໍຕ້ອງກົ້ມຄືເກົ່າອີກນະ. ນີ້ ເຮົາໃສ່ກັບເຫຼັກແຫວກນີ້ ເຮົາກໍຫຼົກໄປນຳເລີຍ. ເຮົາເສຍກັບເຫຼັກແຫວກແບບນີ້ນີ້ ແນ່ນອນເຈັບແອວເຈັບຫຼັງ ເພາະວ່າເຮົາກົ້ມຕະຫຼອດ. ເຮົາເສຍກັບຈອບ ເຮົາກໍຢືນປະມານນີ້ແຫຼະ ບໍ່ເຈັບຫຼັງ. ແຕ່ວ່າຫຍ້າໂຕຕິດຕົ້ນເຂົ້ານີ້ ເຮົາຈະບໍ່ໄດ້ຫຼົກ ຖ້າວ່າເຮົາຫຼົກ ເຮົາກໍຕ້ອງໄດ້ກົ້ມຄືເກົ່າພີ່ນ້ອງເນາະ. ແຕ່ວ່າບ່າວຍືງກະຄິດວ່າຊິໃຊ້ ແຕ່ວ່າກະເບິ່ງໜ້າຈະໃຊ້ບໍ່ໄດ້ພີ່ນ້ອງເນາະ. ແຕ່ວ່າພີ່ນ້ອງແນະນຳກະເປັນການດີຄືກັນ ເພາະວ່າເຂົ້າຂອງເຮົານີ້ມັນຖີ່ເນາະ ບັດເວລາເຮົາເສຍກັບຈົກກັບຈອບນີ້ມັນຍາກ ມັນບໍ່ໄດ້ລະອຽດດີ ເພາະວ່າຕົ້ນຫຍ້າແບບນີ້ນີ້ ເຮົາຕ້ອງໄດ້ຂຸດອີກເນາະ ໃສ່ກັບເຫຼັກແຫວກນີ້ ເຮົາຂຸດຈາກຮາກນີ້ ຄືຕົ້ນນີ້ ຫຍ້າເພີນນີ້ ເຮົາບໍ່ໄດ້ເສຍລ້າໆເດ້ ເຮົາຕ້ອງໄດ້ຕັດຮາກຂອງມັນອອກເລີຍນະ. ຖ້າວ່າເຮົາຕັດເທື່ອນີ້ ຄັ້ງໜ້າຮອບສອງຮອບສາມເຮົາເສຍ ມັນຈະບໍ່ອອກເລີຍເນາະ. ຖ້າວ່າໃສ່ກັບຈອບນີ້ ເຮົາເສຍແຕ່ຢູ່ເທິງແບບນີ້ເນາະ ເສຍ ບາງທີມັນຊິຖືກຕົ້ນເຂົ້າກໍມີພີ່ນ້ອງ ເພາະວ່າຕົ້ນເຂົ້າຂອງເຮົາມັນຖີ່. ຖ້າວ່າກັບເຫຼັກແຫວກນີ້ມັນບໍ່ໃຫຍ່ນີ້ ເຮົາກໍສາມາດ ເສຍໄປເທື່ອລະໜ້ອຍ ເທື່ອລະໜ້ອຍເນາະ. ກໍແລ້ວແຕ່ຄົນຖະໜັດເນາະ ແຕ່ວ່າບ່າວຍືງນີ້ບໍ່ຖະໜັດໃຊ້ຈອບອັນນີ້ເນາະ. ຖ້າວ່າເປັນສວນມັນນີ້ໂອເຄພີ່ນ້ອງເນາະ ສວນມັນເສຍກັບຈອບໄວກວ່າພີ່ນ້ອງ ແລ້ວກໍບໍ່ເຈັບຫຼັງບໍ່ເຈັບແອວ. ແຕ່ວ່າກັບໄຮ່ນີ້ບໍ່ໄດ້ ໃຊ້ບໍ່ໄດ້ເນາະ ເພາະວ່າບ່າວຍືງກໍເຄີຍໃຊ້ແລ້ວກັບຈອບນີ້ ໃຊ້ບໍ່ໄດ້. ຖ້າວ່າເປັນສວນມັນນີ້ໂອເຄເລີຍພີ່ນ້ອງ. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງເນາະ. ນີ້ ຍັງໜ້ອຍໜຶ່ງຈອດເລີຍຢູ່ເທິງ ແຕ່ວ່າຫິວເຂົ້າກ່ອນ ມັນທ່ຽງ. ຕອນນີ້ກະ 12 ໂມງປາຍແລ້ວພີ່ນ້ອງເນາະ. ພີ່ນ້ອງເບິ່ງ ຮອດນີ້ ນີ້ເຮົາເສຍ ນີ້ ແຕ່ລຸ່ມນີ້ ເພາະວ່າມັນຫົກນີ້ ເຮົາເສຍໄດ້ແຕ່ສ່ຳນີ້ນີ້ ແຕ່ລຸ່ມນີ້ ແລ້ວກໍຮອດນີ້ນີ້ ນີ້ເຮົາຊິພັກທ່ຽງ ມາເຮັດອາຫານເລີຍ. ມື້ນີ້ມັນຮອດ 12 ໂມງແລ້ວ ເຮົາເມືອເບິດຊ່ອງເລີຍ ຈຶ່ງມາເຮັດກິນເຮັດຢາກໄວພີ່ນ້ອງເນາະ. ຕອນນີ້ເມຍກໍເອົາໝໍ້ເອົາຜັກຫຍັງໄປລ້າງ. ມື້ນີ້ນີ້ເຮົາກິນເຂົ້າຮອດ 1 ໂມງ 2 ໂມງຈັກໜ້ອຍເນາະ ເພາະວ່າເຮົາເສຍຫຍ້າດົນເມື່ອກີ້ເນາະ. ເຮົາຊິເອົານີ້ກຸ້ງພີ່ນ້ອງເນາະ ເອົາມາຂົ້ວໆ ແລ້ວກະຕຳແຈ່ວ. ກຸ້ງແຫ້ງນີ້. ໜ້າຈະໄດ້ແຫຼະສ່ຳນີ້ເນາະ ປະຢັດກັນກິນພີ່ນ້ອງເນາະ. ກໍໜ້ອຍໆກໍໃສ່ກັນ ດົກເອີຍ ກໍວ່າຢາກ ກໍໃນກັບ ໃນກັບ ສຽບໝາກພິກ ກະທຽມ ເຮົາຊິປີ້ງເອົານີ້. ເຮົາຂົ້ວກໍປະມານນີ້ເນາະພີ່ນ້ອງເນາະ. ຖ້າວ່າເຮົາຂົ້ວມັນຊິເຫຼືອງໆ ຈັກໜ້ອຍ ມັນຊິຂົມພີ່ນ້ອງເນາະ. ອັນນີ້ເຮົາຈະປົງເລີຍ. ປີ້ງໝາກພິກບາດນີ້. ອັນນີ້ແມ່ນຜັກອີ່ຄູນີ້ພີ່ນ້ອງ ຕຳກັບແຈ່ວອີ່ຫຍັງ ເຮັດປົ່ນແຊບນີ້ ຜັກອັນນີ້ນະ. ອັນນີ້ເຮົາຈີ່ແລ້ວກໍເອົາມາຫັ່ນເລີຍເນາະ ຜັກອີຄູນີ້. ຜັກອັນນີ້ນີ້ຫຼາຍຄົນຄອມເມັນບອກວ່າ ບາງຄົນວ່າກຸຍຊາຍ ບໍ່ແມ່ນກຸຍຊາຍເນາະ ກໍຄືບ້ານເບົາຍືງນີ້ເອີ້ນຜັກອີຄູເນາະ. ກິ່ນຫອມນີ້ ລົດຊາດນີ້ຄ້າຍໆກະທຽມນັ້ນແຫຼະ. ເອົາ ບາດນີ້ຍັດເລີຍໃສ່ກະຄົກ ເຮົາຊິຕຳ. ແລ້ວກໍໃສ່ຂົ້ວກຸ້ງຂອງເຮົາເລີຍເນາະ. ມື້ນີ້ນີ້ແມ່ນເມຍມາເຮັດອາຫານນຳ ເພາະວ່າມັນດົນ ມື້ນີ້ເຮົາເສຍຫຍ້າຮອດ 12 ໂມງປາຍ ກໍເລີຍພາເມຍພັກນຳກັນ ແລ້ວກໍມາເຮັດອາຫານເລີຍ. ປົກກະຕິນີ້ແມ່ນຂ້ອຍຈະພັກກ່ອນ ລົງມາເຮັດອາຫານການກິນ. ເອົາໃຈ ໃສ່ເກືອ ເກືອນີ້ເຮົາໃສ່ໜ້ອຍໜຶ່ງ ເພາະວ່າໃນປາ ໃນກຸ້ງຫັ້ນກໍມີເກືອແລ້ວ. ໃສ່ຜົງນົວ ເອົາ ຕຳເລີຍບາດນີ້. ໃສ່ນ້ຳເນາະ ເຮົາຊິຕົ້ມ ຊິລວກຜັກເນາະ. ໜັກ ເອົາໄປໄລ່ ເປັນຕຸຍ ກໍບໍ່ເວົ້າຫຍັງລະ ຕຸຍເຈບຣາງນີ້ ໄປດູມີນັກໂຕນີ້ ເອົາໄປຈະຕັດຈາຈະມາອອກ ເອົາໄປໄລ່. ນີ້ ຜັກອັນນີ້ແຫຼະ ຜັກກາດຫຶ່ນ ເຮົາເອົາມາລວກ ແລ້ວກໍລວກທັງຍອດໝາກອຶເນາະ. ນີ້ ຈະລວກຍອດໝາກອຶ ຜັກກາດອັນນີ້ລວກງ່າຍ ໂຕນີ້ນີ້ ຍອດໝາກອຶນີ້ສຸກຍາກ. ຊອຍຫອມບົວ ຊອຍຫອມປ້ອມ. ຕອນນີ້ກໍສຸກລຽບຮ້ອຍແລ້ວ ລວກຜັກຂອງເຮົາ. ອັນນີ້ເຮົາຈະໃສ່ນ້ຳພີ່ນ້ອງເນາະ. ນີ້ນ້ຳທີ່ເຮົາຕົ້ມສຸກລຽບຮ້ອຍ ໄດ້ແລ້ວ. ເອົາຂະຫຼົ່ນໄປກ່ອນ. ເກືອແປ້ງນົວເຮົາກະປຸງລຽບຮ້ອຍແລ້ວ. ບາດນີ້ເຮົາຈະໃສ່ເຄື່ອງຫອມທີ່ເຮົາຊອຍ ໃສ່ເລີຍ. ສຸກລຽບຮ້ອຍ ລວກຜັກຂອງເຮົາ. ໄຫຼ ໃສ່ນ້ຳປາອີກ ຍັງບໍ່ພໍ ເກືອແປ້ງນົວ ເມຍວ່າໃສ່ນ້ຳປາອີກ. ຮຽບຮ້ອຍແລ້ວ ເຮົາປຸງແຈ່ວກຸ້ງຂອງເຮົາເນາະ. ອັນນີ້ແມ່ນລວກຜັກ ຍອດໝາກອຶ ຜັກກາດ. ຕອນນີ້ເຮົາຊິຕຳໝາກແຕງອີກເນາະ. ບໍ່ມີເນື້ອ ບໍ່ມີຊີ້ນ ພີ່ນ້ອງເນາະ. ຊ່ວງອຶດກໍອຶດ ພີ່ນ້ອງ. ຊ່ວງມີແລ້ວຈຶ່ງຄ່ອຍກິນ. ອັນນີ້ເຮົາກໍຕຳປະມານນີ້ແຫຼະ ໝາກພິກ ເຮົາຊິໃສ່ໝາກແຕງເລີຍ. ໃສ່ໝາກເລັ່ນ. ຮຽບຮ້ອຍ ຕຳໝາກແຕງຂອງເຮົາ. ຮຽບຮ້ອຍ ຕຳໝາກແຕງຂອງເຮົາ. ແລ້ວກະແຈ່ວ ແຈ່ວກຸ້ງພີ່ນ້ອງ ລວກຜັກ. ອາຫານທ່ຽງຂອງເຮົາກະປະມານນີ້ແຫຼະພີ່ນ້ອງ. ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ກິນແຈ່ວກຸ້ງພີ່ນ້ອງ ລວກຜັກ ແລ້ວກະຕຳໝາກແຕງ.